ໃນຄ່ຳຄືນວັນທີ 18 ຫາຕອນເຊົ້າວັນທີ 19 ສິງຫາ 2026 ນີ້ ໄດ້ມີຝົນຕົກລົງມາຢ່າງຕໍ່ເນື່ອງ ແລະ ໜັກໜ່ວງໃນເທດສະບານເມືອງນານ ແຂວງຫຼວງພະບາງ, ໂດຍສະເພາະຢູ່ເຂດນາທົ່ງພຽງ, ເຊິ່ງໄດ້ຮັບຜົນກະທົບໂດຍກົງ, ເຮັດໃຫ້ນ້ຳຫ້ວຍພຽງໄຫຼຊຸເຂົ້າຖ້ວມເນື້ອທີ່ນາຂອງປະຊາຊົນຢ່າງຮ້າຍແຮງ. ຝົນຕົກໜັກຫຼາຍຊົ່ວໂມງເຮັດໃຫ້ນ້ຳຫ້ວຍພຽງໄຫຼທະລັກຖ້ວມນາຂອງປະຊາຊົນເຂດນາທົ່ງພຽງ ເມືອງນານ ຫຼາຍກວ່າ 20 ຄອບຄົວທີ່ໄດ້ຮັບຜົນກະທົບ. ຕາມການໃຫ້ຂໍ້ມູນຂອງປະຊາຊົນໃນເຂດດັ່ງກ່າວລະບຸວ່າ, ສາເຫດຫຼັກທີ່ເຮັດໃຫ້ນ້ຳຖ້ວມໃນຄັ້ງນີ້ ແມ່ນເກີດຈາກລະບົບການລະບາຍນ້ຳຂອງຄອງເໝືອງນ້ຳແຊງ ທີ່ທາງຂະແໜງກະສິກຳໄດ້ກໍ່ສ້າງໄວ້ນັ້ນ ບໍ່ສາມາດລະບາຍນ້ຳໄດ້ທັນ, ເນື່ອງຈາກການວາງທໍ່ລະບາຍນ້ຳມີຂະໜາດນ້ອຍເກີນໄປ, ບໍ່ສົມສ່ວນກັບປະລິມານນ້ຳໄຫຼມາຢ່າງຫຼວງຫຼາຍ, ເຮັດໃຫ້ນ້ຳໄຫຼທະລຸອອກຈາກຄອງເຂົ້າສູ່ເນື້ອທີ່ນາຂອງປະຊາຊົນ. ຈາກເຫດການໃນຄັ້ງນີ້ ເຮັດໃຫ້ປະຊາຊົນຫຼາຍກວ່າ 20 ຄອບຄົວໄດ້ຮັບຜົນເສຍຫາຍໃນເຂດນາທົ່ງພຽງ. ພ້ອມດຽວກັນນັ້ນກໍຍັງມີເນື້ອທີ່ນາເຂົ້າທີ່ກຳລັງຂຽວງາມ ແລະ ເຕີບໃຫຍ່ ໄດ້ຖືກນ້ຳຖ້ວມຂັງ, ພັດເອົາຂີ້ຕົມ ແລະ ເສດໄມ້ເຂົ້າມາທັບຖົມ, ສົ່ງຜົນໃຫ້ຕົ້ນເຂົ້າເນົ່າເປື່ອຍ ແລະ ເສຍຫາຍຢ່າງໜັກ, ລວມເຖິງຄັນນາຂອງປະຊາຊົນບາງຈຸດກໍຖືກນ້ຳພັດເຈື່ອນເສຍຫາຍ, ສ້າງຄວາມເດືອດຮ້ອນ ແລະ ຄວາມກັງວົນໃຈໃຫ້ກັບຊາວນາ. ຕໍ່ກັບເຫດການທີ່ເກີດຂຶ້ນ, ປະຊາຊົນຜູ້ທີ່ໄດ້ຮັບຜົນກະທົບ ຈຶ່ງຮຽກຮ້ອງເຖິງອົງການປົກຄອງເມືອງນານ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ລວມເຖິງຂະແໜງການ ແລະ ພາກສ່ວນທີ່ກ່ຽວຂ້ອງ ໃຫ້ເລັ່ງລົງກວດກາພື້ນທີ່ຕົວຈິງໂດຍດ່ວນ ເພື່ອເຂົ້າຊ່ວຍເຫຼືອປະຊາຊົນໃນການລະບາຍນ້ຳອອກ ແລະ ຟື້ນຟູຄວາມເສຍຫາຍ.